ບາຍດີເນາະ, ມື້ນີ້ຈະມາສອນວິທີການສ້າງໂພສໃນເພຈອີຄິວເພື່ອໄປແຊເນາະ. ກ່ອນອື່ນເຮົາເຂົ້າໄປທີ່ເພຈອີຄິວເລີຍ. ກົດສາມຂີດນີ້ເນາະ, ເຂົ້າລະບົບ ແລ້ວກະແດັຊບອດ. ເຂົ້າມາຮອດໜ້ານີ້ກະໃສ່ຢູເຊີ ແລະ ພາສເວີດເລີຍເນາະ. ໂອເຄເນາະ, ໃສ່ຢູເຊີ ແລ້ວກະພາສເວີດແລ້ວ, ແລ້ວກະກົດຊາຍອິນເຂົ້າໄປ, ກົດຊາຍອິນເຂົ້າມາ, ເຂົ້າມາໜ້າແດັຊບອດ, ໄປໜ້າແດັຊບອດ, ກົດໂກທູໜ້າແດັຊບອດ ແລ້ວກະມັນຈະຂຶ້ນມາໜ້າຫຼັກເນາະ. ໃຫ້ເຮົາເລື່ອນລົງມາລຸ່ມສຸດ, ເລື່ອນລົງມາໜ້ານີ້ນະ, ມາໜ້າໂຊນຄອນເທັນນີ້. ລືມແປພາສາໄທເນາະມື້ກີ້, ໜ້າໂຊນຄອນເທັນ. ແລ້ວກໍນີ້ ເຮົາມາກົດຄຳວ່າເພຈນີ້, ເພຈສີສົ້ມໆນີ້, ນີ້ ກົດເຂົ້າໄປ. ກົດເຂົ້າມາແລ້ວກໍຖ້າອີກໜ້ອຍໜຶ່ງເນາະ. ນີ້ເນາະ ຕົວຢ່າງທີ່ເຄີຍສ້າງມາແລ້ວກະ ໄມ່ຟັງໄມ່ໄດ້ແລ້ວ ຊັດຊາດ ສິດທິພັນ ທຳໄມປະເທດໄທປ່ຽນໄມ່ທັນໂລກ. ຕົວນີ້ເນາະ, ນີ້ເຮົາຊິມາສ້າງໃໝ່ບາດນີ້. ຊິມາສ້າງໃໝ່, ກົດຄຣີເອດນີ້ເນາະ, ສີນີ້ ສີນ້ຳເງິນນີ້, ກົດຄຣີເອດ. ຖ້າລະບົບມັນໂຫຼດກ່ອນເນາະ. ໂອເຄ ເຂົ້າມາໜ້ານີ້ແລ້ວກໍ ນີ້ ໂຕໄຕເຕິນນີ້ຄືຫົວຂໍ້ ຫົວຂໍ້ເລື່ອງ, ແລ້ວກະໂຕນີ້ຫົວຂໍ້ເລື່ອງ, ເຂົາໃຫ້ເຮົາໃສ່ຫົວຂໍ້ເລື່ອງວ່າເຮົາຊິຂຽນເລື່ອງຈັ່ງໃດດີ. ໂຕນີ້ເປັນການບັນລະຍາຍອະທິບາຍຄລິບ ອະທິບາຍຂ່າວ ອະທິບາຍອັນເນື້ອເລື່ອງນີ້ແຫຼະເນາະ. ໂອເຄລະ ທຳອິດເຮົາກະໄປເອົານັ້ນກ່ອນເນາະ, ໄປເອົາລິ້ງຈາກຢູທູບມາກ່ອນ ຖ້າເຮົາຈະໂພສເປັນລິ້ງຢູທູບ. ກົດອອກກ່ອນເນາະ, ໄປທີ່ຢູທູບກ່ອນ. ໄດ້ຕຽມໄວ້ແລ້ວວ່າຊິເອົາຫຍັງ, ເອົາຄລິບໃດ. ນີ້ເປັນເອົາຕົວຢ່າງເປັນຄລິບຂອງຢູນາເນາະ, ເປັນຄລິບຂອງຢູນາ ເຮົາຈະມານີ້ ເວລາກົດເຂົ້າມາເບິ່ງເນາະ, ກົດເຂົ້າມາເບິ່ງທີ່ຄລິບ ມັນຈະມີລູກສອນ, ເຫັນບໍ່ລູກສອນນີ້? ລູກສອນທາງດ້ານຂວາມືນີ້ ທີ່ຊີ້ໄປທາງຂວາ. ເຮົາກົດບ່ອນລູກສອນ, ກົດບ່ອນລູກສອນປຶບ ແລ້ວກໍມາກົດຄຳວ່າຄັດລອກລິ້ງນີ້ ຢູ່ໂຕທຳອິດເລີຍນີ້. ໂອເຄ ເຮົາກົດຄັດລອກລິ້ງ, ມັນຈະຂຶ້ນວ່າຄັດລອກແລ້ວ. ແລ້ວຫຼັງຈາກນັ້ນເຮົາກະກັບໄປທີ່ເພຈອີຄິວຄືເກົ່າເນາະ. ເຮົາກັບມາທີ່ເພຈອີຄິວ, ກັບມາທີ່ເພຈອີຄິວ, ກົດບ່ອນເພຈອີຄິວນີ້. ໂອເຄ ມາບາດນີ້ເຮົາຊິແປເນາະ, ແປພາສາຂອງໜ້ານີ້ເຂົ້າມາໃໝ່. ໂອເຄ ທຸກຢ່າງເປັນພາສາໄທແລ້ວບາດນີ້. ມາບາດນີ້ ຖ້າເປັນພາສາໄທມັນຈະຂຽນວ່າໜ້າເນາະ, ຖ້າເປັນພາສາອັງກິດຈະຂຽນວ່າເພຈ. ໃນອັນໂຊນຫົວຂໍ້ຂອງເນື້ອຫາ ມັນຈະມີເປັນໂຊນໃຜໂຊນມັນ, ໂຊນການເງິນຕ່າງຫາກ, ໂຊນການຕະຫຼາດຕ່າງຫາກ, ແລ້ວກະໂຊນເນື້ອຫາ. ເຮົາມາກົດບ່ອນນີ້ຄືເກົ່າ ບ່ອນໜ້ານີ້. ເມື່ອກີ້ມັນຍ້ອນກັບມັນອອກຈາກລະບົບເນາະ, ເຮົາຕ້ອງໄດ້ເຂົ້າມາໃໝ່. ກົດບ່ອນວ່າຄຣີເອດ, ມາກົດທີ່ຄຣີເອດຄືເກົ່າ. ເສຍເວລາກັບການເຂົ້າໃໝ່ອີກແລ້ວ. ໂອເຄ. ໄດ້ ກົດໃໝ່ ກົດຄຣີເອດ. ໂຕນີ້ມັນຄືເນັດກາກເນາະ. ໂອເຄ ມາໜ້ານີ້ ນີ້ທຳອິດຂຽນວ່າຊື່ເນາະ ທຳອິດເຮົາໄປນັ້ນກ່ອນດີກວ່າ ໄປອັບໂຫຼດກ່ອນນີ້ ຢູ່ລຸ່ມສຸດນີ້ ຢູທູບນີ້ ເຮົາມາອັບໂຫຼດບ່ອນຄຳວ່າຢູທູບນີ້ ກົດເຂົ້າໄປ ແລ້ວກໍມັນມີຊ່ອງຂຶ້ນມາເນາະ ຊ່ອງໜຶ່ງ ໃຫ້ເຮົາກົດຕົງທີ່ຊ່ອງນັ້ນ ແລ້ວກໍກົດຄ້າງໄວ້ ເອົານິ້ວເຮົາຍັນໄວ້ ແລ້ວມັນຊິຂຶ້ນມາວ່າວາງ ເຮົາກົດວາງ ກົດວາງແລ້ວຖ້າມັນໂຫຼດໜ້ອຍໜຶ່ງ. ໂອເຄ ບາດນີ້ເຮົາກໍກົດອັບໂຫຼດໄດ້ເລີຍເນາະ ອັບໂຫຼດ. ອັບໂຫຼດ ອັບໂຫຼດ ອັບໂຫຼດ. ໂອເຄ ອັບໂຫຼດລຽບຮ້ອຍ. ບາດນີ້ມີແຕ່ການ ເຮົາຍັງສາມາດໃສ່ຮູບໄດ້ອີກເດ້ນີ້ ຖ້າເຮົາມີຮູບທີ່ກ່ຽວຂ້ອງກັບຄລິບນີ້ ເຮົາກໍໃສ່ໄປເນາະ ຫຼືວ່າອາດຈະເປັນຮູບໂປຣໂມດຂອງເຮົາກໍໄດ້ ໃສ່ຮູບໂປຣໂມດ ເຮົາອາດຈະແຕ່ງຮູບຂຶ້ນມາວ່າ ການເຮັດທຸລະກິດອອນລາຍ ຖ້າສົນໃຈຕິດຕໍ່ເບີໂທນັ້ນເບີໂທນີ້ ເຮົາໃສ່ຂໍ້ມູນໃນຮູບໂຕນີ້ ອັບໂຫຼດໂຕນີ້ ຄືໃສ່ຮູບ. ໂອເຄ ບາດນີ້ເຮົາມາຕໍ່ໂດຍການໃສ່ຊື່ ຊື່ຫົວຂໍ້ ເຮົາຈະຂຽນປະມານນີ້ ແຕ່ບໍ່ໄດ້ຂຽນໃສ່. ບັນຫານະ ໃຜໆກໍມີ ແຕ່ຄົນທີ່ມີສະຕິ ເຂົາຈະຜ່ານມັນໄປດ້ວຍຄວາມເຂົ້າໃຈ ບໍ່ແມ່ນຈະມາແກ້ບັນຫາດ້ວຍຄວາມສຸກຈອມປອມ. ກໍປະມານນີ້ແຫຼະເນາະ. ຫຼັງຈາກນັ້ນເຮົາກໍກົດມາກົດວ່າຄຳວ່າປັບປຸງເນາະ ຢູ່ທາງເທິງນີ້ ສີນ້ຳເງິນນີ້ ກົດປັບປຸງ ແລ້ວຖ້າມັນໂຫຼດໜ້ອຍໜຶ່ງ. ໂອເຄ ປັບປຸງແລ້ວກົດຕົກລົງ ແລ້ວກໍກົດດູເນາະ ບາດນີ້ ສີຂຽວຢູ່ກາງເລີຍ. ຖ້າຈັກໜ້ອຍ. ໂອເຄເນາະ ຫຼັງຈາກກົດດູມາແລ້ວ ມັນກໍຈະຂຶ້ນມາແບບນີ້ ຕົວຢ່າງ ຫ້າຄວາມຈິງຂອງສັງຄົມລາວ ມັນຈະເປັນຂຶ້ນເປັນໂຕໃຫຍ່ ຫົວຂໍ້ເຮົານະ. ສ່ວນອັນໂຕທີ່ເຮົາອະທິບາຍມັນຈະເປັນໂຕນ້ອຍ ແລ້ວກໍລົງມາຕໍ່ດ້ວຍຄລິບນີ້. ບໍ່ຜິດລິຂະສິດເນາະ ເຮົາເອົາຂອງເຂົາມາ ເພາະວ່າເຮົາເປັນການແຊກໍຄື ສຸດທ້າຍເວລາຄົນກົດເຂົ້າໄປເບິ່ງ ມັນກໍນັບວິວໃຫ້ເຂົາຢູ່ຢູທູບ ເຂົາກໍໄດ້ວິວ ເຮົາກໍໄດ້ວິວ ເຂົາເອີ້ນວ່າຫຍັງ ເສືອເຜິ້ງປ່າ ຫຍັງປະມານນີ້ລະ. ບໍ່ຮູ້ວ່າຈະເວົ້າຖືກຫຼືບໍ່. ແລ້ວກໍນີ້ມັນມີເຊັກເຣດຕິ້ງ ກໍຄືມີການກົດເລີບ ໂຕນີ້ ໂຕໄຣເຕີແອັກເຄົາ ມັນສະແດງເຖິງອັນລະຫັດຂອງຜູ້ຂຽນ. ແລ້ວກໍນີ້ ໂຕນີ້ ຊ່ອງໂຊຊຽວນີ້ຄືເຮົາຈະມາແຊ ອັນນີ້ເຂົາເຮັດຂຶ້ນມາເພື່ອໃຫ້ເຮົາແຊ ແຊໄປເຟສບຸກ ແຊໄປລາຍ ແຊໄປກູເກີນພລັສ ທະວິດເຕີ ແລ້ວກໍສ່ວນຢູ່ລ່າງນີ້ຄືໂຄສະນາ. ນີ້ ໂຄສະນາເຮົາກໍສາມາດສ້າງໄດ້ເນາະ ໃນເດືອນນີ້ເຮົາສາມາດສ້າງໂຄສະນາເອງໄດ້ ສ້າງຟຣີພາຍໃນເດືອນ 6 ນີ້. ໂອເຄ ມັນມີອີກ ດຽວຈະມາສອນການສ້າງໂຄສະນາອີກເທື່ອໜຶ່ງເນາະ ດຽວຈະມາອະທິບາຍ. ໂອເຄ ຫຼັງຈາກນັ້ນເຮົາຢາກແຊແມ່ນບໍ່? ຖ້າເຮົາຢາກແຊລົງເຟສບຸກ ເຮົາກໍແຊລົງເຟສບຸກເລີຍນີ້ ກົດຄຳວ່າເຟສບຸກນີ້ ຫຼືວ່າເຮົາຈະຢາກຄັດລອກເອົາລິ້ງມັນ ເພື່ອໄປຫາທົວແຊນະ ແຊໄປເຟສ ແຊໄປລາຍ ແຊຫຍັງກໍແລ້ວແຕ່ເຮົາ ເຮົາກົດເຂົ້າໃນບ່ອນບ່ວງໂສ້ສີຟ້ານີ້ ໂຕສຸດທ້າຍນະ ແລ້ວກໍກົດຄ້າງໄວ້ ແລ້ວເຮົາກໍດຶງເອົາ ດຶງ. ຖ້າເປັນໄອໂຟນມັນຈະໃຫ້ວ່າເລືອກທັງໝົດເນາະ, ກົດເລືອກທັງໝົດ ແລ້ວກໍມາກົດຄັດລອກ. ເມື່ອເຮົາກົດຍັນໄວ້ ມັນຊິຂຶ້ນມາວ່າເລືອກທັງໝົດ, ເຮົາກົດເລືອກທັງໝົດ ແລ້ວກໍຕໍ່ດ້ວຍກົດຄັດລອກ. ອັນນີ້ແອນດຣອຍມັນໃຫ້ລາກເອົາເນາະ. ຫຼັງຈາກລາກແລ້ວ ເຮົາກໍກົດຕໍ່ດ້ວຍຄຳວ່າຄັດລອກ, ຄັດລອກປຶບ ກໍຖືວ່າສຳເລັດແລ້ວ. ເຮົາມີແຕ່ກົດອອກໄປເລີຍ. ບາດນີ້ເຮົາຊິໄປໂຊຊຽວຕົວໃດ? ສົມມຸດຍົກຕົວຢ່າງໄປ ມາພີ້ ມາເຟສບຸກ ມາເຟສບຸກ. ມາເຟສບຸກ ມັນແຊຫຼາຍເນາະ, ເຮົາອາດຈະແຊຢູ່ໜ້າທາມລາຍຂອງເຮົາເລີຍກໍໄດ້. ຄົນອັງກິດລະຢູ່ໄດ້ ແຕ່ຂ້ອຍຈະລອງເລືອກອັນໄປແຊຢູ່ກຸ່ມເນາະ ທີ່ຂ້ອຍເຂົ້າກຸ່ມແລ້ວ. ໂອເຄ ລອງຊອກຫາກຸ່ມກ່ອນ. ກຸ່ມອາດຈະເປັນກຸ່ມຂ່າວ ກຸ່ມສາທາລະນະ ກຸ່ມຂອງລາວ ລາວນິວອັບເດດ ມີສະມາຊິກຢູ່ 27,000 ແຕ່ເຄີຍແຊລົງແລ້ວເນາະ ໂຕນີ້ ກຸ່ມນີ້. ຖ້າເຮົາຢາກແຊ ເຮົາກໍມາຂຽນລົງນີ້ ຂຽນອະໄລບາງຢ່າງນີ້ ກົດໄປ ມັນຈະຂຶ້ນມາແນວນີ້ ແລ້ວເຮົາກໍກົດຍັນໄວ້ເນາະ ແລ້ວກໍກົດວາງ. ເຮົາກົດວາງ ຖ້າມັນໂຫຼດໜ້ອຍໜຶ່ງ ຖ້າມັນໂຫຼດ ເຮົາກໍລົບຖິ້ມອັນລິ້ງມັນນີ້ ເຮົາຄ່ອຍໆລົບອອກເນາະ ມັນຈະຂີ້ຮ້າຍ. ເຮົາມາຂຽນໃໝ່ກໍໄດ້ ຫຼືວ່າເຮົາອາດຈະບໍ່ຂຽນ ເຮົາກົດໂພສໄປເລີຍກໍໄດ້ ກໍແລ້ວແຕ່ເນາະ. ບໍ່ໂພສຕົວນີ້ ເພາະວ່າມັນເຄີຍໂພສແລ້ວ. ຊິລອງກຸ່ມໃໝ່ເນາະ ແລ້ວແຕ່ເນາະ ກຸ່ມມັນມີຫຼາຍເນາະ ເປັນຮ້ອຍເປັນພັນກຸ່ມ. ດຽວລິ້ງຂອງກຸ່ມນັ້ນກຸ່ມນີ້ ດຽວຊິຫາໃຫ້ເນາະ ໃຫ້ເບິ່ງຫາກ່ອນ ກຸ່ມຫຍັງ ກຸ່ມ ໂອເຄເນາະ ລອງຄົ້ນມາແລ້ວກໍລາວມາເກັດນີ້ ນີ້ກຸ່ມນີ້ ລາວມາເກັດອອນລາຍ ມີຄົນຢູ່ຫຼາຍ. ເຮົາອາດຈະໃຊ້ກຸ່ມໄທກໍໄດ້ ຫຼືວ່າຫຍັງກໍໄດ້ ເຮົາອາດຈະເອົາຄລິບຕະຫຼົກ ເອົາຄລິບຫຍັງເນາະ ກຸ່ມໄທມັນມີຄົນຫຼາຍ ເປັນຄົນຫຼາຍແສນ. ໂອເຄ ລອງໄປໂພສຢູ່ກຸ່ມລາວຕົວນີ້ ຖ້າສ້າງກຸ່ມໄທກໍໂພສກ່ຽວກັບໄທເນາະ ຫຼືວ່າຄລິບຕະຫຼົກຕ່າງປະເທດຫຍັງກໍວ່າໄປ. ກົດເຂົ້າໄປເລີຍ ກຸ່ມນີ້ຂາຍໄດ້ຕາມໃຈ. ບາງກຸ່ມມັນຊິໃຫ້ຂຽນວ່າຄຸນກຳລັງຄິດອະໄລຢູ່ເນາະ ຖ້າຂຽນວ່າຄຸນກຳລັງຄິດອະໄລຢູ່ນະ ເຮົາໂພສໄດ້ງ່າຍ. ແຕ່ນີ້ມັນຖາມວ່າຄຸນກຳລັງຂາຍອະໄລ ຖ້າເຮົາກົດຢູ່ນີ້ ມັນຈະຂຶ້ນມາວ່າໃຫ້ໃສ່ລາຄາ ເຊິ່ງເຮົາໂພສບໍ່ໄດ້ເນາະ ເຮົາເປັນລິ້ງ. ສະນັ້ນເຮົາມາກົດຢູ່ລຸ່ມນີ້ເນາະ ກົດບ່ອນຄຳວ່າເລີ່ມການປຶກສານີ້ ປຶກສາຫາລືນີ້ ທີ່ເປັນຮູບມິກນີ້ ໂຕນີ້ ກົດເຂົ້າໄປ. ຫຼັງຈາກນັ້ນກໍກົດຄ້າງໄວ້ ແລ້ວກໍກົດວາງນີ້. ໂອເຄ ກົດລົບຖິ້ມໂຕລິ້ງດ້ານເທິງນີ້. ໂອເຄເນາະ ເຮົາກົດໂພສເລີຍບາດນີ້. ເທົ່ານີ້ກໍສຳເລັດ. ຂຶ້ນມາແລ້ວ. ຖ້າເຮົາສ້າງໂພສໄດ້ດີ ມັນກໍຈະມີຄົນໄລ້ຄົນແຊຫຼາຍເນາະ ກໍຈະເຮັດໃຫ້ຄລິບເຮົາເຂົ້າເຖິງກຸ່ມຄົນໄດ້ຫຼາຍຂຶ້ນ. ກຸ່ມນີ້ກໍມີສະມາຊິກຢູ່ 62,000 ຄົນ. ໂອເຄ ຂອບໃຈສຳລັບການຕິດຕາມຮັບຊົມ. ກົດຕິດຕາມຊ່ອງຢູທູບໄວ້ເດີ ຊື່ຊ່ອງວ່າຫາເງິນອອນລາຍທີວີ. ໂອເຄ ຂໍຂອບໃຈ.